ສະບາຍດີ, ຂ້າພະເຈົ້າຊື່ ທ້າວ ສຸລິຍັງ. ມື້ນີ້ເຮົາຈະແນະນຳວິທີການແກ້ບົດຝຶກຫັດວິຊາແຊເລຂາຂໍ້ທີ 5 ເນາະ. ຄຳຖາມ ແລະ ຂ້າພະເຈົ້າຂໍອ່ານຄຳຖາມ ແລ້ວກະອະທິບາຍໄປຮູບພ້ອມ ຫຼື ຊີ້ແຈງໄປຮູບພ້ອມເລີຍເນາະ. ເພິ່ນວ່າຢູ່ລະຫວ່າງພາກັ້ງ ແລະ ຈຸດຮຸ່ງ A ຫ່າງກັນ D ເທົ່າ 2 ແມັດເນາະ. ສະແດງວ່າອັນນີ້ເປັນ ເອົາແຕ່ເປັນພາກັ້ງເນາະ ແລະ ຈຸດຮຸ່ງ A ຫ່າງກັນ D ໃຫຍ່ເທົ່າ 2 ແມັດ ກໍຄືຈາກ A ຫາ O ຂີດນີ້ແມ່ນໄລຍະຫ່າງລະຫວ່າງຈຸດຮຸ່ງ A ຫາພາກັ້ງເນາະ ເທົ່າກັບ 2 ແມັດ. ບັດນີ້ເພິ່ນເວົ້າວ່າ ເພິ່ນວາງໜ່ວຍກົມກັນແສງ O ທີ່ມີລັດສະໝີ R ນ້ອຍເທົ່າ 10 ຊັງຕີແມັດເນາະ. ແລ້ວເພິ່ນວາງໜ່ວຍກົມກັນແສງ O ນີ້ທີ່ມີລັດສະໝີ R ນ້ອຍນີ້ເທົ່າກັບ 10 ຊັງຕີແມັດເນາະ. ແລ້ວເສັ້ນຊື່ OA ຕັ້ງສາກກັບພາກັ້ງ ແລະ ໄລຍະ OA ເທົ່າ D ນ້ອຍເນາະ. ໄລຍະ OA ເທົ່າ D ນ້ອຍ ຄືໄລຍະຫ່າງລະຫວ່າງຈາກຈຸດຮຸ່ງ A ຫາໜ່ວຍກົມກັນແສງນີ້ແມ່ນເທົ່າ D ນ້ອຍເນາະ. ບັດນີ້ ຈົ່ງຄິດໄລ່ລັດສະໝີ R ຂອງເງົາໜ່ວຍກົມຢູ່ພາກັ້ງໃນສອງກໍລະນີຄື D ເທົ່າ 1 ແມັດ ແລະ D ເທົ່າ 125 ຊັງຕີແມັດເນາະ. ໃນເມື່ອ ແນ່ນອນເນາະ ອັນນີ້ເປັນຈຸດຮຸ່ງ A ຈຸດຮຸ່ງແນ່ນອນຕ້ອງມີແສງເນາະ ແລ້ວແສງໄປກະທົບໃສ່ໜ່ວຍກົມກັນແສງ ໜ່ວຍກົມກັນແສງນີ້ ແລ້ວຈະເກີດມີເງົາຂອງໜ່ວຍກົມໂຕນີ້ຢູ່ພາກັ້ງເນາະ. ແລ້ວຄຳຖາມຖາມວ່າ ຈົ່ງຄິດໄລ່ລັດສະໝີຂອງເງົາໜ່ວຍກົມທີ່ເກີດຂຶ້ນຢູ່ໃນພາກັ້ງຫັ້ນແມ່ນຍາວເທົ່າໃດເນາະ. ກໍຄືເຮົາຄິດໄລ່ລັດສະໝີ R ໃຫຍ່ນີ້ແມ່ນເທົ່າໃດເນາະ ຈາກຈຸດ B ຂີດຫາ O ຂີດນີ້ແມ່ນຍາວເທົ່າໃດ ຄືລັດສະໝີຂອງໜ່ວຍກົມກັນແສງທີ່ເກີດຂຶ້ນຢູ່ໃນພາກັ້ງເນາະ. ໂອເຄ ບັດນີ້ຈາກເງື່ອນໄຂຕ່າງໆເນາະ ຈາກເງື່ອນໄຂຂອງບົດຮຽນຮູ້ວ່າ AO ຂີດນີ້ແມ່ນໄລຍະຫ່າງລະຫວ່າງຈຸດຮຸ່ງ A ກັບພາກັ້ງເທົ່າ D ໃຫຍ່ເທົ່າ 2 ແມັດເນາະ. ບັດນີ້ OA ນີ້ແມ່ນ OB ນີ້ແມ່ນລັດສະໝີໜ່ວຍກົມກັນແສງເນາະ ເທົ່າ R ເທົ່າ 10 ຊັງຕີແມັດ ເທົ່າຢູ່ 0.1 ແມັດເນາະ ເອົາມາປ່ຽນເທົ່າໜ່ວຍ. ບັດນີ້ AO ເທົ່າ D ນ້ອຍເນາະ AO ນີ້ເທົ່າ D ນ້ອຍ ຄືໄລຍະຫ່າງລະຫວ່າງຈຸດຮຸ່ງ A ຫາຈຸດໃຈກາງຂອງໜ່ວຍກົມກັນແສງນີ້ແມ່ນເທົ່າ D ນ້ອຍເນາະ. ບັດນີ້ B ຂີດ O ຂີດເທົ່າ R ເທົ່າເທົ່າໃດ? ຄືລັດສະໝີຂອງເງົາໜ່ວຍກົມກັນແສງທີ່ເກີດຂຶ້ນຢູ່ໃນພາກັ້ງນີ້ແມ່ນຍາວເທົ່າໃດເນາະ. ບັດນີ້ ໃຫ້ເຮົາຄິດໄລ່ເນາະ R ນີ້ຢູ່ໃນສອງກໍລະນີ ຄື D ເທົ່າ 1 ແມັດ ແລະ D ເທົ່າ 125 ແມັດ ເຮົາມາປ່ຽນເປັນແມັດກໍຄື 1.25 ແມັດເນາະ. ບັດນີ້ຈາກຮູບໂຕນີ້ເນາະ ເຮົາມາຄິດໄລ່ໄລຍະຫ່າງ ກໍຄືເຮົາມາຄິດໄລ່ລັດສະໝີຂອງໜ່ວຍກົມທີ່ເກີດຂຶ້ນຢູ່ໃນພາກັ້ງນີ້. ຈາກໂຕນີ້ເຮົາມາແປງເນາະ ຫຼືວ່າເຮົາມາດັດຮູບ ຂະຫຍາຍຮູບຈາກໂຕນີ້ມາເປັນແນວນີ້ເນາະ ເຮັດໃຫ້ເຮົາເຂົ້າໃຈງ່າຍ. ຈຸດ A ນີ້ແມ່ນຈຸດຮຸ່ງເນາະ ຈຸດຮຸ່ງ ແລ້ວກະ O ນີ້ແມ່ນ ຈຸດ O ນີ້ແມ່ນຈຸດເຄິ່ງກາງຂອງໜ່ວຍກົມກັນແສງເນາະ ລະຫວ່າງ OB ນີ້ແມ່ນລັດສະໝີເນາະ OB ນີ້ແມ່ນລັດສະໝີຂອງໜ່ວຍກົມກັນແສງ. ບັດນີ້ O ຂີດ B ຂີດນີ້ແມ່ນລັດສະໝີຂອງເງົາໜ່ວຍກົມກັນແສງທີ່ເກີດຂຶ້ນຢູ່ໃນພາກັ້ງເນາະ ເທົ່າ R ນີ້ເທົ່າໃດ. ບັດນີ້ເຮົາອີງໃສ່ຫຼັກເກນຕາແລັດເນາະ ເຮົາມາເບິ່ງຮູບສາມແຈ ເຮົາມາເບິ່ງຮູບສາມແຈ ABO ແລະ ຮູບສາມແຈ AB ຂີດ O ຂີດເນາະ AB ຂີດ O ຂີດ. ບັດນີ້ອັດຕາສ່ວນພົວພັນຂອງມັນກໍຄື ອັດຕາສ່ວນພົວພັນຂອງຮູບສາມແຈສາກນ້ອຍເນາະ ກໍຄືເຮົາມາເບິ່ງຮູບສາມແຈ ABO ກໍຄືອັດຕາສ່ວນຂອງມັນເທົ່າກັບ BO ຫານໃຫ້ AO ເທົ່າກັບ B ຂີດ O ຂີດຫານໃຫ້ AO ຂີດເນາະ AO ຂີດ. ບັດນີ້ເຮົາມາຖອນເອົາ B ຂີດ O ຂີດ ຄືຄຳຖາມຖາມເນາະ ເຮົາຈະໄດ້ BO ຄູນໃຫ້ AO ຫານໃຫ້ AO ເນາະ. ເຊິ່ງວ່າ BO ນີ້ເທົ່າ R ນ້ອຍເນາະ ເທົ່າ R ນ້ອຍ ແລ້ວກະ AO ນີ້ເທົ່າ D ໃຫຍ່ເນາະ AO ຂີດເນາະ ຢູ່ໃນ AO ຂີດເດີນີ້ນະ AO ຂີດ ຫານໃຫ້ AO ເຊິ່ງວ່າ AO ເທົ່າ D ເນາະ. ບາດນີ້ເຮົາມາແທນຄ່າຢູ່ໃນສອງກໍລະນີເນາະ ໃນເມື່ອທີ່ D ເທົ່າ 1 ເຮົາຈະໄດ້ລັດສະໝີເນາະ ລັດສະໝີຂອງໜ່ວຍກົມຢູ່ໃນຜ່າກາງເມກ ເທົ່າກັບ 0.2 ແມັດເນາະ. ກໍລະນີທີສອງ ໃນເມື່ອທີ່ D ເທົ່າ 1.25 ແມັດ ເຮົາຈະໄດ້ໄລຍະຫ່າງ ກໍຄື ເຮົາຈະໄດ້ໄລຍະຫ່າງແຕ່ O ຂີດ B ຂີດ ກໍຄືລັດສະໝີຂອງໜ່ວຍກົມຢູ່ໃນຜ່າກາງເນາະ ຈະໄດ້ຢູ່ 0.16 ແມັດ. ໝົດ.